ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ບ່າວຕູນກະອອກມາແຕ່ທ່າແຕງ ມາແຕ່ທີ່ພັກທີ່ນອນເມື່ອຄືນນີ້ແຫຼະພີ່ນ້ອງເອີຍ. ໄປສົ່ງບ່າວຕຽງເພິ່ນອອກເມືອແຕ່ເຊົ້າໆພີ່ນ້ອງ ແຕ່ວ່າບໍ່ໄດ້ອັບເດດບໍ່ໄດ້ຫຍັງ. ເພິ່ນອອກເມືອແຕ່ເຊົ້າເລີຍ ແລ້ວກະມາບ້ານ ມາ ເອີ້ນວ່າມື້ນີ້ກະມາພັກຜ່ອນພີ່ນ້ອງເອີຍ. ເພາະວ່າໄປທຸກມື້ ໄປກັບບ່າວຕຽງເພິ່ນ ເຮົາກະພາອ້າຍເພິ່ນໄປທຸກມື້ ໄປເລີຍ ໄປເລາະນັ້ນເລາະນີ້ ກໍເລີຍຮູ້ສຶກວ່າມື້ນີ້ກໍມັນເພຍໆແດ່ຈັກໜ່ອຍພີ່ນ້ອງ ຢາກຈະພັກຜ່ອນມື້ນີ້. ກະບາງເທື່ອວ່າຊິບໍ່ໄດ້ໄປໃສມື້ນີ້ ກະຊິໄດ້ພັກຜ່ອນພີ່ນ້ອງເອີຍ. ກະຕອນນີ້ກໍຢູ່ບ້ານແລ້ວ ບ່າວຕູນກະມາຮອດເຮືອນຮອດຊານແລ້ວ ກະບໍ່ໄດ້ເຮັດຫຍັງພີ່ນ້ອງ. ໂທ້ ກະອັນນີ້ກໍແມ່ນໄມ້ສະໄໝລຸ້ນແມ່ລຸ້ນພໍ່ແຕ່ກີ້ຫັ້ນແຫຼະພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍແມ່ນແຫຼະນີ້ ໄມ້ລຸ້ນພໍ່ລຸ້ນແມ່ເຮົາແຕ່ກີ້ ກະບໍ່ໄດ້ແບ່ງພີ່ນ້ອງ. ກໍແລ້ວແຕ່ວ່າອ້າຍນ້ອງຄົນໃດຢາກຈະອອກເຮືອນກໍໃຫ້ຜູ້ນັ້ນເລີຍ. ຄືອ້າຍນ້ອງຂອງບ່າວຕູນແບບສະບາຍໆ ພີ່ນ້ອງເອີຍ ກໍບໍ່ໄດ້ວ່າຕ້ອງໄດ້ແບ່ງສ່ຳກັນ ຕ້ອງໄດ້ແບ່ງສ່ຳກັນ. ຄືສ່ຳນີ້ຄັນແບ່ງນີ້ກໍເຮັດຫຍັງບໍ່ເປັນແລ້ວພີ່ນ້ອງເອີຍ ໄມ້ສ່ຳນີ້ເຮັດຫຍັງບໍ່ເປັນແລ້ວ ຄັນແບ່ງກັນຜູ້ລະເລັກຜູ້ລະນ້ອຍ. ເອົ້າ ຄົນໃດຄົນໜຶ່ງໃສ່ກໍບໍ່ເປັນຫຍັງພີ່ນ້ອງເອີຍ. ສຳລັບບ່າວຕູນເອງ ຄົນໃດຄົນໜຶ່ງໃສ່ບໍ່ເປັນຫຍັງ. ໂອເຄ ໄປພີ່ນ້ອງເອີຍ ກະຫຼັງຈາກທີ່ແລ້ວແລ້ວ ເພິ່ນມາສົ່ງແຮ່ສົ່ງຊາຍລຽບຮ້ອຍແລ້ວ ກະບໍ່ຮູ້ວ່າຊິໄດ້ດຳເນີນມື້ໃດ ເພາະວ່າເວົ້າເລື່ອງເງິນເລື່ອງຄຳເຮົາກະບໍ່ມີພີ່ນ້ອງ. ຕອນນີ້ເງິນຍັງເຫຼືອກະຢູ່ປະມານ 8 ລ້ານປາຍ ກໍຄືປະມານ 8 ລ້ານ 8 ພີ່ນ້ອງ. ເງິນນ້ອງບອງກັບບ່າວຕູນເອງ ກະຕາມທີ່ປຶກສາທີມງານ ກະເພິ່ນໃຫ້ຊື້ເຫຼັກ ຊື້ເຫຼັກມາກ່ອນ ແຕ່ວ່າຕາມບ່າວຕຽງເພິ່ນເວົ້າກະໃຫ້ຊື້ໄມ້ແປ້ນມາກ່ອນ ເພິ່ນວ່າ ເພາະວ່າເງິນຈຳນວນນີ້ກະຄັນຊື້ເຫຼັກກະໜ້າຈະບໍ່ພໍ ເພິ່ນວ່າ ກະຊື້ໄມ້ມາກ່ອນກໍໄດ້ ເພິ່ນວ່າໄມ້ແປ້ນ ໄມ້ແປ້ນກໍຄືໄມ້ແບບຫັ້ນນະພີ່ນ້ອງເອີຍ ໄມ້ແບບ ເວລາຕີຄານຕີຫຍັງຫັ້ນນະ ກໍຄືໃສ່ໄມ້ແບບໃສ່ ເອົາໄມ້ແບບໃສ່ຫັ້ນລະ ປະມານນັ້ນ. ແຕ່ກໍບໍ່ຮູ້ວ່າຊິໄດ້ໃຊ້ ຊິໄດ້ເຮັດມື້ໃດ ເພາະວ່າເວົ້າເລື່ອງເງິນເລື່ອງຄຳເຮົາຍັງບໍ່ທັນມີ. ທາງຊ່າງແດງເພິ່ນກໍເອົາ 18 ລ້ານພີ່ນ້ອງເອີຍ ສ່ຳຕັ້ງເສົາເທຄານ 18 ລ້ານ ຈົນແລ້ວເລີຍນີ້ບໍ່ຮູ້ວ່າເພິ່ນຊິເອົາເທົ່າໃດພີ່ນ້ອງ. ບໍ່ເຈັບເພິ່ນໂທມາແມ່ນຫຍັງເນາະ ບໍ່ຮັບສາຍ ຈັກໜ້ອຍຈຶ່ງຮັບ. ໄປພີ່ນ້ອງ ກະຊິເອົາຜ້າບັດໄປປົກຊາຍກ່ອນ ຢ້ານເດັກນ້ອຍຫຼິ້ນພີ່ນ້ອງເອີຍ. ປົກຊາຍປົກແຮ່ ຢ້ານເດັກນ້ອຍຢຽບຫຼິ້ນ ແລ້ວມັນຊິ ຊາຍນີ້ມັນໄປເລີຍເດ້ ເວລາເດັກນ້ອຍຢຽບຫຼິ້ນ ມັນໄປເລີຍ ເທື່ອລະເລັກເທື່ອລະນ້ອຍພີ່ນ້ອງ. ໄປເບິ່ງຊາຍກ່ອນ ເອົາໄປເບິ່ງຜ້າບັດກ່ອນ. ນີ້ເອົາຜ້າບັດເກົ່ານີ້ແຫຼະພີ່ນ້ອງ. ໃຫ້ນ້ອງຊາຍຈັບກ້ອງພີ່ນ້ອງເອີຍ. ສະບາຍດີ. ສະບາຍດີ. ເອົາ ຈັບກ້ອງ. ຊິເອົາຜ້າບັດນີ້ ຜ້າບັດເກົ່ານັ້ນແຫຼະພີ່ນ້ອງ ເອົາໄປປົກ. ມີຈັກໂຕວະຜ້າບັດຢູ່ນີ້? ໂອ້ ໝົດຢູ່ດອກ. ມັນເກົ່າເບິດແລ້ວ ດຽວຊິຊື້ໃໝ່ໃຫ້. ນີ້ ຄືຊິໃຊ້ງານບໍ່ໄດ້ແລ້ວອັນນີ້. ດຽວຊິເອົາໄປປົກແຮ່ກັບຊາຍພີ່ນ້ອງເອີຍ. ບໍ່ປົກເດັກນ້ອຍຫຼິ້ນ. ໄປ ໄປເລີຍ. ຢູ່ບ້ານ ຢູ່ເຮືອນຢູ່ຊານພີ່ນ້ອງ. ໜ້າຈະບໍ່ໄດ້ໄປໃສມື້ນີ້ ຮູ້ສຶກເມື່ອຍໆ ຮູ້ສຶກເພຍໆ ຢາກຈະພັກຜ່ອນແດ່ຈັກໜ້ອຍ. ບາງເທື່ອຕອນແລງຊິໄດ້ລົງໄປຫານ້ອງບອງ ໄປຫາກິນເຂົ້າກິນນ້ຳນຳເພິ່ນ ແຕ່ວ່າຕອນນີ້ກະຊິພັກຜ່ອນ. ບ່າວເຈັບໂທມານະ ບໍ່ຮູ້ວ່າເພິ່ນໄດ້ມີລົດກັບແລ້ວບໍ່ ເພາະວ່າບໍ່ມີໃຜໄປຮັບເອົາເພິ່ນ ບ່າວເຈັບ. ເພາະວ່າມື້ວານນີ້ເຮົາກໍຂີ່ລົດນຳບ່າວຕຽງເພິ່ນ. ມື້ນີ້ກໍພໍດີບ່າວຕູນໂທບອກນ້ອງຊາຍ ພຸ້ນ ໄປປົກຊາຍ. ບ່າວຕູນກໍໃຫ້ນ້ອງຊາຍໄປຮັບພີ່ນ້ອງ. ໂອເຄ ຄັນບໍ່ປົກນີ້ເດັກນ້ອຍຊິຫຼິ້ນ ພີ່ນ້ອງເອີຍ. ເຮົາຫຼິ້ນນີ້ເພາະວ່າເດ້ ຢ້ານໝູ່ລັກ ເວົ້າແທ້ໆ. ໂອ້ຍ ເພິ່ນຖອກນີ້ກາຍໂພດ ຮອດພີ້. ນີ້ມັນໄລ່ເຂົ້າມາແລ້ວນີ້. ແຕ່ວ່າແຮ່ນີ້ແຄ່ນີ້ ແຮ່ ພີ່ນ້ອງ ແຮ່ ປົກແຕ່ຊາຍນີ້ພໍລະ. ເພາະວ່າບໍ່ຮູ້ວ່າເຮົາຊິໄດ້ດຳເນີນມື້ໃດ ເພາະວ່າເວົ້າເລື່ອງງົບນະ ເຮົາກະຍັງບໍ່ມີເທື່ອ ພີ່ນ້ອງເອີຍ. ບ່າວຕູນກະຊິເກັບເງິນຢູທູບນັ້ນແຫຼະ ເລັກໆນ້ອຍໆ. ຖ້າມີກະຊິໄດ້ຕັ້ງຂຶ້ນກ່ອນ ຊິໄດ້ຕັ້ງຂຶ້ນສ່ຳຄືບ່າວນົງ ຄືບ່າວນົງຕັ້ງຂຶ້ນຫັ້ນແຫຼະ. ຄັນໄດ້ຕັ້ງຂຶ້ນກະໄຄແນ່ ມັນ ເຄື່ອງເຮົາທີ່ຊື້ມາໄວ້ນີ້ຊິມັນບໍ່ເສຍ. ມານນີ້. ເວລາເດັກນ້ອຍຫຼິ້ນມັນໄດ້ຕິດກັບຕີນກັບມືກັບເກີບ ແຕ່ວ່າຊາຍນີ້ມັນຈະຕິດ ມັນໄປເທື່ອລະໜ້ອຍເທື່ອລະໜ້ອຍ. ດຽວນີ້ມີໃຜບາດ ດຽວຊິມາປົກແຮ່ອີກ. ໄປແປງເບິ່ງ. ຄັນບໍ່ແປງດີໆຈັ່ງຊີ້ ເວລາເດັກນ້ອຍຂຶ້ນ ຢ້ານມັນຊິທັບ ຢ້ານມັນຊິທັບໃສ່ເດັກນ້ອຍ ເຮົາໂທດເດ້. ປະມານນີ້ ຢ້ານເດັກນ້ອຍຫຼິ້ນ. ເທີ ຮະ ແນວໃດ? ມັນຕິດທາງໂພດພີ່ນ້ອງເອີຍ. ຫຍັບມາພີ້ກ່ອນ. ນມັນຊິລົ້ມ ແຕ່ແປງເບິ່ງຕົວໃດມັນຊິລົ້ມ. ໂອເຄ ປະມານນີ້ແຫຼະພີ່ນ້ອງເອີຍ ຢ້ານມັນລົ້ມ. ເປັນຈັ່ງຊີ້ກະເອົາລົງເລີຍ. ຕັ້ງແບບນີ້ ມັນຈຶ່ງບໍ່ລົ້ມ. ແບບນີ້ ນີ້ ໂອເຄ. 1,500 ກ້ອນ. ຖາມວ່າພໍບໍ່ ສ່ຳນີ້ມັນກໍບໍ່ພໍດອກ ແຕ່ກໍຊື້ສ່ຳນີ້ມາກ່ອນ ຕາມທີ່ທີມງານເຄີຍເຮັດ ແລະ ທີມງານເວົ້າດອກ ຄືບ່າວຕຽງຫຍັງ ເພິ່ນເຄີຍເຮັດເຮືອນ ເພິ່ນຮູ້. ຄືເສົາຫຍັງກໍຕາມທີ່ເພິ່ນບອກເລີຍ. ເພິ່ນຖາມບ່າວຕູນວ່າຢາກໄດ້ແນວໃດ? ບ່າວຕູນມີແຕ່ບອກວ່າ ຢາກໄດ້ປະມານນີ້ ປະມານນີ້. ຖິ້ມໄວ້ນີ້ກ່ອນ. ສະບາຍດີ. ສະບາຍດີ. ໄປໃສເດ້? ອັນນັ້ນລາວຖົມແລ້ວບໍ່? ຕົວໃດເດ້? ດິນນີ້. ໂດຍ ໂດຍ ຖົມແລ້ວ. ກຳລັງແລ້ວຢູ່ກອງຕູນ. ໂອ້ ວ່າຊິມາຖາມເລື່ອງດິນແລ້ວບໍ່ນີ້? ໂດຍ ໂດຍ. ໂອ້ ໂດຍ ໂດຍ ຢູ່ກອງຕູນບໍ່? ຢູ່ລະເຈືອງ. ໂອ້ ຢູ່ລະເຈືອງ. ໂດຍ. ລົດໃຫຍ່ບໍ່ຂອງອ້າຍ? ລົດ 10 ລໍ້. 10 ລໍ້ບໍ່? ຄັນໜຶ່ງເທົ່າໃດ? 600,000 ເຖິງປັບ. 600,000 ເຖິງປັບ. ໂດຍ. ລົດຫົກລໍ້ເນາະ. 10 ລໍ້. 10 ລໍ້. ຖົມແລ້ວນີ້ ລໍຖ້າດົນໆ. ຫັ້ນແຫຼະ ອັນນັ້ນ ບໍ່ຄ່ອຍຍັງ ອັນນັ້ນ ພໍດີ ໂອ້ ວຽກຫຼາຍອີ່ຫຼີຢູ່ຫັ້ນ. ຢູ່ລະເຈືອງຢູ່. ຂອງນ້ອງເອງແຫຼະນີ້. ບໍ່? ໂດຍ. ຖົມແລ້ວ ລໍຖ້າດົນໆ ກໍເລີຍເອົາທີມງານທ່າແຕງລົດຫົກລໍ້. ໂອ້ ລົດເສຍແປນບໍ່? ໜ້າຈະແມ່ນ ເສຍອອດບໍ່ຫຍັງປະມານນັ້ນແຫຼະ. ລົດປາແກ້ວ ລົດ ແກ້ວ ກໍບໍ່ໄດ້ໃຫຍ່ ລົດກໍຫົກລໍ້ ຫົກລໍ້ຄັນໃຫຍ່ຫັ້ນນະ. ລົດຫົກລໍ້ຄັນສີຂາວ. ແມ່ນໆໆ. ລົດປາແກ້ວ ລົດ. ແມ່ນໆ ເພາະວ່າເຮົາກໍ ຄັນຊິລໍຖ້າກໍຢ້ານມັນດົນຫັ້ນນະ. ແມ່ນໆ. ກໍເລີຍວ່າ ຖົມກ່ອນມາເລີຍ. ແຕ່ກໍ ນີ້ລະບໍ່ຊ່າງເຮັດອັນນີ້ ເຮືອນນີ້? ຊ່າງເຮັດເຮືອນ. ໂດຍ. ເຂົາຮັບ ກໍໄດ້ຖາມແລ້ວຊ່າງ ແຕ່ວ່າກໍຢາກຮູ້ວ່າທາງອື່ນເພິ່ນເອົານຳເທົ່າໃດ. ຄັນວ່ານ້ອງວ່າຈ້າງ ບໍ່ຍາກດອກ ຊິໃຫ້ລາວມາແທກໃຫ້ ແຕ່ວ່າຂໍເຖິງຂໍ ສົມມຸດ 8 ຄູນ 15 ນີ້ ເພິ່ນຊິເອົານຳເທົ່າໃດ? ສົມມຸດເອົາໝົດເລີຍ ເອົາ ສົມມຸດສະໄຕໂມເດີນ ພາຍຕົງຂຶ້ນເລີຍບໍ່? ແມ່ນ ສົມມຸດນະ ສົມມຸດເອົາໝົດເລີຍ. ທັງມຸງ ທັງກໍ່ ທັງໂບກ. ແມ່ນແຕ່ກໍຊິເອົາຊ່າງມາເວົ້າເອງລາຄາ. ເພາະວ່າຢາກຮູ້ຊື່ ອັນນີ້ກໍຖາມວ່າມີແລ້ວບໍ່ ຊ່າງກໍມີແລ້ວ ແຕ່ວ່າເຮົາຍັງບໍ່ທັນມີເງິນຈ້າງ. ເພິ່ນຊິມາເຮັດອັນນັ້ນ ຕັ້ງເສົາ ແລ້ວກໍຕັ້ງເສົາ ກໍ່ຕັ້ງເສົາ ແລ້ວກໍຕີຄານ. ວ່າມື້ໃດເຈົ້າຊິໃຫ້ອັນນັ້ນກໍເຂົາມາເບິ່ງເອງ. ລາຄາວ່າເທົ່າໃດ. ໂດຍ ສະບາຍດີເດີ. ໄປໃສເນາະ? ມາຖົມທີ່. ເຮົາພັດຖົມແລ້ວແຫຼະ ລໍຖ້າແຕ່ມື້ນັ້ນ ມື້ວານມື້ຊືນ ບໍ່ມາ ບໍ່ເຫັນມາອີກເທື່ອ. ມີແຕ່ ລໍ້ມາຖົມ 20 ລົດ ບັດແລ້ວເອົາ ເພາະວ່າລົດ 10 ລໍ້ເພິ່ນເມືອກ່ອນເລີຍ ເອົາຫົກລໍ້ອີກ ຫົກລໍ້ກໍ 13 ລົດ. ໂດຍ. ຍັງມີຄົນຊິຖົມຢູ່ບໍ່? ໂອ້ ມີ ຄົນຊິຖົມນະມີ ມີແຕ່ວ່າຈົດເບີໄວ້ເລີຍ. ມີເບີໂທບໍ່? ມີ. ດຽວຊິເອົາເບີສັນ ອ່ານໃຫ້ເຮົາເລີຍກໍໄດ້ ຢູ່ໃນຄລິບເຮົາເລີຍ ເພາະເຮົາຖ່າຍຄລິບຢູ່. 9428 9428 ສີ່ສາມໂຕແລ້ວກໍ 6 ສີ່ສາມໂຕແລ້ວກໍ 6 ເນາະ ໂທໄດ້ຕະຫຼອດເລີຍ. ໄດ້. ລົດ 10 ລໍ້. ແມ່ນ. ລາຄາ? ລາຄາກໍຈ່າຍສົດ 600,000. 600,000 ທັງປັບເລີຍ. ປັບໃຫ້ເລີຍ. ໂອເຄ ໂດຍ ດຽວເປັນຈັ່ງໃດແລ້ວຊິໂທຫາ ເພາະວ່າມັນກໍມີຢູ່ດອກຄົນຊິຖົມ. ໂດຍ ແນວໃດແລ້ວຊິໂທຫາ. ຕໍ່ກັນເລີຍ. ບໍ່ດິນເນາະ ດິນນີ້ເອົາແຄມບ້ານກໍໄດ້ ຫຼາຍຢູ່ ຫຼາຍຄົນຢາກຖົມ. ໄປເບິ່ງກ່ອນ. ໄດ້ ໂດຍ ຂອບໃຈ ຂອບໃຈ. ດຽວເປັນຈັ່ງໃດແລ້ວຊິຕໍ່ຫາ. ໂດຍ. ເບີອ້າຍແນວໃດ ເບີອ້າຍ? ເບີຕຸ ອ່ານເລີຍກໍໄດ້ ເຮົາຖ່າຍຄລິບຢູ່. 030 030 464 464 0861 0861 ເນາະ. ໂດຍ. ໂທໄດ້ຕະຫຼອດເລີຍເນາະ. ໂດຍ. ໂອເຄ ເປັນຈັ່ງໃດຊິໂທຫາເດີ. ໂດຍ ຂອບໃຈຫຼາຍໆ. ເພິ່ນມາຖົມດິນພີ່ນ້ອງເອີຍ ກໍທີມງານຢູ່ລີເຈືອງຫັ້ນແຫຼະ ທີມງານນີ້ແຫຼະທີ່ເບົາຕູນຖ້າ ແຕ່ຕອນນັ້ນຫັ້ນ ແຕ່ວ່າເພິ່ນວ່າບໍ່ທັນ ບໍ່ທັນ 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 ກໍເລີຍວ່າຢ້ານວ່າມັນຊິຊ້າຫັ້ນນະ ເບົາຕູນກໍເລີຍເອົາໂຕນີ້ແຫຼະ ໂຕ 600,000 ທີ່ຈິງຄັນຖ້າກໍໜ້າຈະໄດ້ຢູ່ ຂອງເພິ່ນ 10 ລໍ້ພີ່ນ້ອງເອີຍ ທັງປັບທັງນັ້ນ ກໍບໍ່ວ່າກັນພີ່ນ້ອງເນາະ ໃນເມື່ອປັບແລ້ວກໍບໍ່ເປັນຫຍັງ. ແລ້ວກໍເພິ່ນວ່າຖ້າບໍ່ມີໃຜເຮັດເຮືອນ ແລະ ເພິ່ນມີຄົນຮູ້ຈັກເພິ່ນເຮັດເຮືອນໄດ້ ແຕ່ວ່າເຮົາລົມນຳອ້າຍແດງແລ້ວກໍຊິບໍ່ປ່ຽນດອກ ຄິດວ່າ ສຳລັບເບົາຕູນ ເພາະວ່າຄົນເຮົາເນາະ ມັນຂຶ້ນກັບວ່າຊ່າງຄົນໃດທີ່ເຮົາເວົ້າງ່າຍ ຕຳໜິໄດ້ ໃຊ້ງ່າຍ ຄົນນັ້ນແຫຼະກໍຖືວ່າສຸດຍອດຫັ້ນນະ. ແຕ່ວ່າຖາມວ່າເພິ່ນນີ້ ຄືຂອງເພິ່ນນະເນາະ ຢ້ານວ່າດອກ ແຕ່ເຮົາກໍບໍ່ຮູ້ ເຮົາກໍເວົ້າໄປກ່ອນ ຢ້ານວ່າເວົ້າຍາກເວົ້າຫຍັງຫັ້ນນະ. ແຕ່ຖ້າຄັນເວົ້າດີເວົ້າງ່າຍກໍເປັນການດີ ແຕ່ຄັນເວົ້າຍາກກໍມັນເປັນການບໍ່ດີສຳລັບເຮົາ. ແມ່ນ ເພາະວ່າເວລາ ແນ່ນອນແລ້ວ ເວລາເຮັດເຮືອນເຮົາກໍຕ້ອງຖ່າຍ ເຮົາກໍຕ້ອງຕຳໜິຢູ່ແລ້ວຫັ້ນນະ ແຕ່ບ່ອນໃດມັນບໍ່ໂອເຄ. ເອີ ພີ່ນ້ອງເອີຍ ກໍສຳລັບຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ເບົາຕູນກໍຊິຫາອາບນ້ຳອາບທ່າ ພັກຜ່ອນພີ່ນ້ອງ ຫາຫຼັບຫານອນພັກຜ່ອນພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງເອີຍ ກໍພັກຜ່ອນ ມີແຕ່ວ່າມື້ອື່ນຊິລຸຍງານຕໍ່ພີ່ນ້ອງເນາະ. ກໍບາງເທື່ອວ່າມື້ແລງນີ້ກໍຊິໄດ້ລົງໄປຫານ້ອງບອງເພິ່ນ ແຕ່ວ່າມື້ນີ້ກໍຊິໄດ້ຢູ່ເຮືອນຢູ່ຊານໄປກ່ອນພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ພີ່ນ້ອງເອີຍ ສຳລັບຄລິບນີ້ເບົາຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ ຫາອາບນ້ຳອາບທ່າ ແລ້ວກໍກິນເຂົ້າກິນນ້ຳພີ່ນ້ອງເອີຍ ຫາພັກຜ່ອນໄປ ປິດເລີຍ.